ຄວາມໝາຍປະທານປະເທດ, ຜູ້ນຳສູງສຸດຂອງລາວ, ອີງຕາມຮ່າງລັດຖະທຳມະນູນສະບັບປັບປຸງໃໝ່. ໃນຮ່າງລັດຖະທຳມະນູນປີ 2025 ໝວດທີ 6 ວ່າດ້ວຍປະທານປະເທດ, ມາດຕາ 66 ປັບປຸງ ໄດ້ລະບຸໄວ້ວ່າ ປະທານປະເທດເປັນປະມຸກລັດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເປັນຜູ້ຕາງໜ້າປະຊາຊົນລາວບັນດາເຜົ່າ ທັງຢູ່ພາຍໃນ ແລະ ຕ່າງປະເທດ, ເປັນປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນສູນກາງ, ເປັນແມ່ທັບກຳລັງປະກອບອາວຸດປະຊາຊົນ ເພື່ອຮັບປະກັນຄວາມເປັນເອກະລາດ, ອຳນາດອະທິປະໄຕ, ຜືນແຜ່ນດິນອັນຄົບຖ້ວນ, ສະຖຽນລະພາບ ແລະ ຄວາມໝັ້ນຄົງຂອງປະເທດຊາດ. ມາດຕາ 67 ປັບປຸງ, ປະທານປະເທດໄດ້ຮັບການເລືອກຕັ້ງຈາກສະພາແຫ່ງຊາດ ດ້ວຍຄະແນນສຽງຫຼາຍກວ່າສອງສ່ວນສາມຂອງຈຳນວນສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມ. ປະທານປະເທດມີອາຍຸການເທົ່າກັບອາຍຸການຂອງສະພາແຫ່ງຊາດ. ປະທານປະເທດດຳລົງຕຳແໜ່ງບໍ່ເກີນສອງສະໄໝຕິດຕໍ່ກັນ. ປະທານປະເທດມີຫ້ອງວ່າການສຳນັກງານປະທານປະເທດ. ມາດຕາ 68 ປັບປຸງ, ປະທານປະເທດມີສິດ ແລະ ໜ້າທີ່ດັ່ງນີ້: ໜຶ່ງ, ປະກາດໃຊ້ລັດຖະທຳມະນູນ ແລະ ກົດໝາຍ. ສອງ, ອອກລັດຖະບັນຍັດ ແລະ ລັດຖະດຳລັດ. ສາມ, ຮຽກໂຮມ ແລະ ເປັນປະທານກອງປະຊຸມພິເສດຂອງລັດຖະບານ ເຂົ້າຮ່ວມກອງປະຊຸມຄະນະປະຈຳສະພາແຫ່ງຊາດໃນກໍລະນີຈຳເປັນ. ສາມ, ຮຽກໂຮມ ແລະ ເປັນປະທານກອງປະຊຸມພິເສດຂອງລັດຖະບານ ເຂົ້າຮ່ວມກອງປະຊຸມຄະນະປະຈຳສະພາແຫ່ງຊາດໃນກໍລະນີຈຳເປັນ. ສີ່, ແຕ່ງຕັ້ງຍົກຍ້າຍ ຫຼື ປົດຕຳແໜ່ງຮອງນາຍົກລັດຖະມົນຕີ ແລະ ສະມາຊິກລັດຖະບານ ພາຍຫຼັງສະພາແຫ່ງຊາດໄດ້ຮັບຮອງເອົາ. ຫ້າ, ແຕ່ງຕັ້ງຍົກຍ້າຍ ຫຼື ປົດຕຳແໜ່ງຮອງປະທານສານປະຊາຊົນສູງສຸດ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ຮອງປະທານອົງການກວດສອບແຫ່ງລັດປະເທດ. ຫົກ, ຕົກລົງເລື່ອນຊັ້ນ ຫຼື ປົດຊັ້ນນາຍພົນ ຢູ່ໃນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ. ເຈັດ, ແຕ່ງຕັ້ງຍົກຍ້າຍ ຫຼື ປົດຕຳແໜ່ງຫົວໜ້າ ແລະ ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຫ້ອງວ່າການສຳນັກງານປະທານປະເທດ. ແປດ, ແຕ່ງຕັ້ງເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປປະຈຳຢູ່ຕ່າງປະເທດ ຫຼື ຮຽກກັບຄືນປະເທດ. ຮັບຮອງເອົາເອກອັກຄະລັດຖະທູດ ຫຼື ຜູ້ຕາງໜ້າທີ່ມີອຳນາດເຕັມຂອງຕ່າງປະເທດທີ່ມາປະຈຳຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕົກລົງການປະດັບ, ຫຼຸດ ຫຼື ປົດຊັ້ນເອກອັກຄະລັດຖະທູດ. ເກົ້າ, ປະກາດການແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບຊາດ, ວັນເລືອກຕັ້ງ, ຈຳນວນຜູ້ສະໝັກຮັບເລືອກຕັ້ງ, ຈຳນວນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ໃນແຕ່ລະເຂດເລືອກຕັ້ງ ຕາມການສະເໜີຂອງຄະນະປະຈຳສະພາແຫ່ງຊາດ. 10, ປະກາດສົງຄາມ ຫຼື ສັນຕິພາບ ຕາມການຕົກລົງຂອງສະພາແຫ່ງຊາດ, ຕົກລົງລະດົມພົນທົ່ວໄປ ຫຼື ເປັນພາກສ່ວນ, ຕົກລົງພາວະສຸກເສີນໃນທົ່ວປະເທດ ຫຼື ໃນບາງທ້ອງຖິ່ນ. 11, ຕົກລົງມອບ ຫຼື ປະດັບຫຼຽນຄຳແຫ່ງຊາດ, ຫຼຽນກຽດຕິຄຸນ, ຫຼຽນໄຊ, ນາມມະຍົດສູງສຸດແຫ່ງລັດ ແລະ ຕົກລົງໃຫ້ການຍ້ອງຍໍດ້ວຍຮູບການອື່ນ. 12, ຕົກລົງໃຫ້ອະໄພຍະໂທດ, ປະກາດໃຫ້ນິລະໂທດກຳ ພາຍຫຼັງການຮັບຮອງຂອງສະພາແຫ່ງຊາດ. 13, ຕົກລົງໃຫ້ລີ້ໄພການເມືອງແກ່ຄົນຕ່າງປະເທດ. 14, ຕົກລົງໃຫ້ເຈລະຈາ ຫຼື ລົງນາມປະກາດການໃຊ້ສັດຕະຍາບັນ ຫຼື ການເຂົ້າເປັນພາຄີ, ການໂຈະສົນທິສັນຍາໃນນາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ມາດຕາ 69, ປະທານປະເທດມີຮອງປະທານປະເທດ, ເຊິ່ງສະພາແຫ່ງຊາດເປັນຜູ້ເລືອກຕັ້ງ ໂດຍໄດ້ຮັບຄະແນນສຽງຫຼາຍກວ່າສອງສ່ວນສາມຂອງຈຳນວນສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມ. ຮອງປະທານປະເທດປະຕິບັດໜ້າທີ່ຕາມການມອບໝາຍຂອງປະທານປະເທດ ແລະ ຕາງໜ້າໃຫ້ປະທານປະເທດໃນເວລາປະທານປະເທດຕິດຂັດ. ໃນກໍລະນີປະທານປະເທດບໍ່ສາມາດປະຕິບັດໜ້າທີ່ໄດ້, ຮອງປະທານປະເທດເປັນຜູ້ຮັກສາການແທນຈົນກວ່າສະພາແຫ່ງຊາດຈະເລືອກຕັ້ງປະທານປະເທດຜູ້ໃໝ່. ດິນງາມບ້ານນາໄຫ ໃກ້ຕະຫຼາດດົງຄຳຊ້າງ, ຫ່າງຈາກທາງໃຫຍ່ປະມານ 100 ແມັດ, ມີທາງປູຢາງຜ່ານກາງ ກວ້າງ 6 ແມັດ, ຜ່ອນ 12 ເດືອນບໍ່ມີດອກເບ້ຍ ແລະ ສາມາດຜ່ອນໄລຍະຍາວເຖິງ 15 ປີ. ພິເສດ, ໄລຍະນີ້ທາງບໍລິສັດມີຂອງແຖມຫຼາຍຢ່າງ ເຊັ່ນ ກົງເຕີນ້ຳ, ກົງເຕີໄຟຟ້າ, ເສົາຮົ້ວດິນຈີ່, ປຸກສ້າງໄດ້ເລີຍ. ຈ່າຍຄົບ ມີໃບຕາດິນຂອບທອງໃຫ້ພ້ອມ. ໂທເລີຍ 020 5992 6995, 020 5504 3399, 020 9563 4364.